ອົງການກາແດງແຫ່ງຊາດລາວ ຈັດກິດຈະກຳສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ ພາຍໃຕ້ຄຳຂວັນ ໜຶ່ງຢອດເລືອດເພື່ອມະນຸດສະທຳ, ໃຫ້ເລືອດໃຫ້ຊີວິດ. ໃນວັນທີ 11 ມິຖຸນາ 2026 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໄດ້ມີການຈັດງານສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ ພາຍໃຕ້ການເປັນປະທານຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ເປັນກຽດເຂົ້າຮ່ວມໂດຍມີທ່ານ ດຣ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີຄະນະກຳມະການສົ່ງເສີມການບໍລິຈາກເລືອດ, ສົ່ງເລືອດແຫ່ງຊາດ, ກະຊວງຕ່າງໆ, ອົງການຈັດຕັ້ງອ້ອມຂ້າງສູນກາງ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນນັກສຶກສາ ແລະ ມວນຊົນທົ່ວໄປເຂົ້າຮ່ວມ. ປະທານອົງການກາແດງແຫ່ງຊາດລາວໄດ້ກ່າວວ່າ, ກິດຈະກຳການບໍລິຈາກເລືອດນີ້ມີບົດບາດສຳຄັນໃນການປະກອບສ່ວນເຂົ້າໃນວຽກງານການປິ່ນປົວສຸຂະພາບຂອງຄົນເຈັບ ແລະ ສາມາດຊ່ວຍກອບກູ້ເອົາຊີວິດຄົນເຈັບທີ່ຈຳເປັນຕ້ອງການການສົ່ງເລືອດ ແລະ ສ່ວນປະກອບຂອງເລືອດ ນຳໃຊ້ເຂົ້າໃນການປິ່ນປົວບັນດາພະຍາດຕ່າງໆ ທີ່ເປັນອັນຕະລາຍຕໍ່ຊີວິດຂອງຄົນເຈັບ. ຜ່ານມາ, ການລະດົມຂົນຂວາຍບໍລິຈາກເລືອດແມ່ນໄດ້ຮັບການສະໜັບສະໜູນ ແລະ ເຂົ້າຮ່ວມຈາກສັງຄົມທຸກຂະແໜງການຢ່າງກວ້າງຂວາງ. ໃນປີ 2025 ແຜນການຄາດໝາຍສູ້ຊົນໃນການປຸກລະດົມຮັບບໍລິຈາກເລືອດໃນທົ່ວປະເທດ, ເຊິ່ງຕ້ອງບັນລຸ 80,000 ກວ່າຖົງ. ພາກປະຕິບັດຕົວຈິງໄດ້ເລືອດທັງໝົດແມ່ນ 70,000 ຖົງ, ເທົ່າກັບ 90 ສ່ວນຮ້ອຍຂອງແຜນການ. ສຳລັບໃນປີ 2026 ນີ້, ສະພາແຫ່ງຊາດໄດ້ມີມະຕິຕົກລົງຮັບຮອງເອົາແຜນການຄາດໝາຍສູ້ຊົນໃນການປຸກລະດົມຮັບບໍລິຈາກເລືອດໃນທົ່ວປະເທດ ຕ້ອງບັນລຸ 85,000 ຖົງ. ໃນນີ້, ສູນກາງຕ້ອງໃຫ້ບັນລຸ 36,000 ຖົງ ແລະ ການບໍລິຈາກເລືອດແບບສະໝັກໃຈ ບໍ່ຮຽກຮ້ອງສິ່ງຕອບແທນ ໃຫ້ກວມເອົາເປັນສ່ວນໃຫຍ່. ການທີ່ຈະບັນລຸຕົວເລກຄາດໝາຍສູ້ຊົນດັ່ງກ່າວ ຈຶ່ງມີຄວາມຈຳເປັນໃນການເພີ່ມທະວີການປຸກລະດົມຂົນຂວາຍການບໍລິຈາກເລືອດແບບສະໝັກໃຈ ບໍ່ຮຽກຮ້ອງສິ່ງຕອບແທນ, ການຕອບສະໜອງງົບປະມານທີ່ຈຳເປັນ, ການປະກອບສ່ວນວັດຖຸອຸປະກອນທາງດ້ານເຕັກນິກ, ການເພີ່ມທະວີຄວາມຮັບຜິດຊອບຂອງວິຊາການ ແລະ ອື່ນໆ, ເຊິ່ງມັນເປັນສິ່ງທີ່ທ້າທາຍຕໍ່ກັບການຈັດຕັ້ງປະຕິບັດວຽກງານດັ່ງ ທີ່ໄດ້ໃຊ້ເລືອດເປັນປະຈຳ ກໍໄດ້ກ່າວສະແດງຄວາມຮູ້ສຶກຂອບໃຈຢ່າງສຸດຊຶ້ງມາຍັງຜູ້ບໍລິຈາກທີ່ໄດ້ແບ່ງປັນເລືອດເພື່ອຕໍ່ຊີວິດໃຫ້ແກ່ລູກຫຼານຂອງຕົນເອງ. ໂດຍທີ່ມາບໍລິຈາກເລືອດຄັ້ງນີ້ກະເປັນຄັ້ງເທື່ອ 12 ເນາະ. ໂດຍກະຢາກເຊີນຊວນອ້າຍນ້ອງ ຫຼືວ່າພໍ່ແມ່ປະຊາຊົນທີ່ວ່າຢາກມາບໍລິຈາກ ແຕ່ວ່າຍັງບໍ່ກ້າ ຍັງຢ້ານວ່າແບບ ເພາະວ່າເຂັມບໍລິຈາກເລືອດເນາະ ທຸກຄົນໜ້າຈະຮູ້ ມັນເປັນເຂັມໃຫຍ່ເນາະ ແຕ່ຄວາມຈິງແລ້ວມັນບໍ່ໄດ້ເປັນຕາຢ້ານເລີຍ ເອົາອອກມັນກະມີຜົນດີຫຼາຍຢ່າງ. ໂດຍ ຫຼາຍຄົນຈະຄິດ ນອກຈາກຢ້ານເຂັມແລ້ວ ບັນຫາເລື່ອງສຸຂະພາບ ອັນນີ້ເຫັນວ່າເປັນແນວໃດ? ກະສຳລັບຂ້າພະເຈົ້າເນາະ ບໍ່ເປັນຫຍັງ ກະຖືວ່າປົກກະຕິ ຕາມທີ່ທ່ານໝໍເພິ່ນແນະນຳ ກະຈະມີຜົນດີຕໍ່ຮ່າງກາຍ ໄດ້ມີການໝູນວຽນໃນການສັບປ່ຽນຖ່າຍເລືອດຂອງເຮົາ ແລ້ວກະອີກອັນໜຶ່ງກະຄືວ່າໄດ້ຊ່ວຍເຫຼືອເພື່ອນມະນຸດນຳກັນເນາະ. ຕັ້ງໃຈມາບໍລິຈາກເລືອດເນາະ ເພື່ອຊ່ອຍເຫຼືອຜູ້ທີ່ແບບວ່າມີການປະສົບອຸບັດຕິເຫດບໍ່ ຫຼືຫຍັງກໍແລ້ວແຕ່ ທີ່ເພິ່ນແບບວ່າມີຄວາມຮີບດ່ວນຕ້ອງການເລືອດເນາະ ເຮົາກໍເຫັນຄວາມສຳຄັນຂອງຈຸດນັ້ນ ກໍເລີຍວ່າຕັດສິນໃຈມາບໍລິຈາກໃນມື້ນີ້ເລີຍ. ກໍຢາກເຊີນຊວນໃຫ້ຜູ້ທີ່ວ່າມີເງື່ອນໄຂເນາະ ກະຢາກໃຫ້ພາກັນມາບໍລິຈາກເລືອດນີ້ແຫຼະເນາະ ເພື່ອຊ່ວຍເຫຼືອຜູ້ທີ່ວ່າເພິ່ນມີຄວາມຈຳເປັນ. ອັນນີ້ເຮົາກໍບໍ່ຮູ້ວ່າຊິໄປຖືກຢູ່ກັບພີ່ນ້ອງເຮົາບໍ່ ຫຼືວ່າຖືກຢູ່ກັບຢູ່ສ່ວນໃດກໍແລ້ວແຕ່ເນາະ ແຕ່ຂ້າພະເຈົ້າຮູ້ເຂົ້າໃຈເຖິງຄວາມທີ່ເພິ່ນຕ້ອງການເລືອດ ຕ້ອງການຄວາມຊ່ວຍເຫຼືອທາງການແພດເນາະ ເຊິ່ງເລືອດນີ້ມີຄວາມສຳຄັນຫຼາຍກັບການຊ່ວຍເຫຼືອຊີວິດຄົນໃນເວລາຄັບຂັນເນາະເຈົ້າ. ລູກຂອງຂ້າພະເຈົ້າຫັ້ນເປັນພະຍາດທາລັດຊີເມຍ. ໃນເບື້ອງຕົ້ນຂ້າພະເຈົ້າກວດພົບລູກຕອນອາຍຸທີ່ປະມານ 2 ປີ ແຕ່ຫຼັງຈາກນັ້ນຍ້ອນສະພາບລາວເປັນເດັກນ້ອຍ ກໍເລີຍຍັງບໍ່ທັນໄດ້ໃສ່ ມາຮອດໃນຕອນ 6 ປີແລ້ວ ເລີ່ມມີອາການແບບໄຂ້ ແລ້ວໄປໂຮງໝໍຕ້ອງໄດ້ໃສ່ເລືອດ ເຊິ່ງປັດຈຸບັນນີ້ລູກຂອງຂ້າພະເຈົ້າກໍໄດ້ໃສ່ເລືອດທຸກເດືອນ. ສະນັ້ນຂ້າພະເຈົ້າເອງໃນນາມຕາງໜ້າຜູ້ປົກຄອງທີ່ວ່າລູກຮັບບໍລິຈາກເລືອດ ກໍຂໍຂອບໃຈມາຍັງພໍ່ແມ່ພີ່ນ້ອງ ພະນັກງານທົ່ວໄປ ຮອດພໍ່ແມ່ປະຊາຊົນທີ່ໄດ້ເສຍສະຫຼະເລືອດຂອງຕົນເອງ ໃຫ້ຜູ້ທີ່ຮັບບໍລິຈາກເລືອດເນາະ ເຊິ່ງວ່າເລືອດຂອງພວກທ່ານກະແບບເປັນເລືອດທີ່ໃຫ້ຊີວິດແກ່ເດັກນ້ອຍທີ່ຂາດເລືອດຂາດແຄນອີ່ຫຼີ ເພາະວ່າຖ້າບໍ່ມີເລືອດຂອງພວກທ່ານ ທີ່ບໍລິຈາກ ເດັກນ້ອຍພວກນັ້ນກໍບໍ່ສາມາດທີ່ຈະສາມາດດຳລົງຊີວິດຢູ່ໄດ້. ກິດຈະກຳການສະເຫຼີມສະຫຼອງດັ່ງກ່າວນີ້ ເປັນການສະແດງໃຫ້ເຫັນເຖິງຄວາມຂອບໃຈຕໍ່ຜູ້ບໍລິຈາກເລືອດ ທີ່ເຂົາເຈົ້າໄດ້ມອບຂອງຂວັນທີ່ມີຄ່າທີ່ສຸດຕໍ່ຊີວິດ, ນັ້ນກໍຄືການບໍລິຈາກເລືອດດ້ວຍຄວາມສະໝັກໃຈເພື່ອຊ່ວຍຄົນເຈັບ.